ວັນທີ 26 ສິງຫາ 2026 ຢູ່ທີ່ຫ້ອງວ່າການສູນກາງພັກ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ສາດສະດາຈານ ປະລິນຍາເອກ ຈະເລີນ ຢຽວປາເຮີ ອະດີດກຳມະການສູນກາງພັກ, ອະດີດຮອງປະທານສະພາແຫ່ງຊາດ, ປະທານກິດຕິມະສັກສະມາຄົມສຽງແຄນລາວ, ມີທ່ານ ຄຳພັນ ເໝືອນສິດທິດາ ກຳມະການສູນກາງແນວລາວສ້າງຊາດ, ປະທານສະມາຄົມສຽງແຄນລາວ ພ້ອມດ້ວຍຄະນະ. ທ່ານ ສາດສະດາຈານ ປະລິນຍາເອກ ຈະເລີນ ຢຽວປາເຮີ ໄດ້ລາຍງານສະພາບການເຄື່ອນໄຫວວຽກງານຂອງສະມາຄົມສຽງແຄນລາວ ໃນໄລຍະຜ່ານມາ ກ່ຽວກັບການອະນຸລັກສົ່ງເສີມ, ເຜີຍແຜ່ສຽງແຄນລາວໃຫ້ກວ້າງຂວາງ ແລະ ປົກປັກຮັກສາໃຫ້ຮຸ່ນລູກຫຼານໄດ້ສືບທອດຕໍ່ໆກັນໄປ ໃນຖານະເປັນມໍລະດົກໂລກດ້ານວັດທະນະທຳ ທີ່ເອກອ້າງທະນົງໃຈຂອງຊາວລາວທັງຊາດ. ໂອກາດນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍສະມາຄົມສຽງແຄນລາວ ທີ່ໄດ້ຮັກສາສຽງແຄນ ອັນເປັນພູມປັນຍາຂອງບັນພະບຸລຸດເຮົາ, ກໍຄືມູນເຊື້ອອັນດີງາມຂອງຊາດ ທີ່ມີມາແຕ່ບູຮານນະການ, ພ້ອມທັງໄດ້ເນັ້ນໜັກໃຫ້ສະມາຄົມສຽງແຄນລາວ ເປັນເຈົ້າການສົ່ງຕໍ່ມູນມໍລະດົກອັນລ້ຳຄ່າ ທີ່ບັນພະບຸລຸດໄດ້ປະດິດສ້າງໄວ້ ໃຫ້ຄຽງຄູ່ກັບຊາດເຮົາຕະຫຼອດໄປ.